າະ ງານແຫ່ເຂີຍທາງຝັ່ງລາວເດີ ນີ້ກໍໄດ້ ນີ້ແຫຼະພີ່ນ້ອງເອີຍເນາະ ສາເຫດທີ່ພໍ່ຊົງບໍ່ໄດ້ໄປເຮັດວຽກເຮັດງານແຕ່ລະມື້ກະພີ່ນ້ອງເອີຍ ຕິດງານຫຼາຍເນາະ ບາງເທື່ອບາງທີກະຊິເປັນເຂີຍເພິ່ນພີ່ນ້ອງເອີຍ ເຮົາກະບໍ່ໄດ້ໄປເຮັດວຽກເຮັດງານເນາະພີ່ນ້ອງເນາະ. ແຫ່ເຂີຍ ແຫ່ເຂີຍ ໄດ້ໃນກັນເປື້ອນນີ້ ອັນກັນເປື້ອນຕົວໜ້າ ໂອ້ ກະເທ ເພິ່ນຢາກ ເພິ່ນຫານຳເມືອ ເອີ ເພິ່ນຫາກະເມືອ ມີວຽກບໍ່ ຄືເມືອຕາເວັນແທ້ເນາະ ເພິ່ນຫາມາເດ້ ຮະ ເພິ່ນຫາມາ ເພິ່ນມາເທນີ້ແຫຼະ ຫາກະມາ ມາແລ້ວກະເມືອ ເພິ່ນມາຮອບບ່າຍເດ້ ເອີ ເພິ່ນຊິເທມາ. ພີ່ນ້ອງເອີຍເນາະ ບາດນີ້ກໍໄດ້ມາທາງເຮືອນຊານຂອງນ້ອງດາວອີກເດີພີ່ນ້ອງເອີຍ ຄລິບນີ້ກັນເນາະ ຫຼັງຈາກຫ່າງຫາຍກັນໄປດົນ ພີ່ນ້ອງເອີຍເນາະ 3-4 ມື້ຕິດເລີຍ ບໍ່ແມ່ນໄປທາງໃດເດີພີ່ນ້ອງເອີຍເນາະ ບໍ່ທັນໄດ້ປະໄດ້ຖິ້ມພໍ່ແມ່ພີ່ນ້ອງ FC ດອກເນາະ ໄປງານດອງເພິ່ນພີ່ນ້ອງເອີຍເນາະ ກ່ອນອື່ນກໍຕ້ອງກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງ YouTube ບ່າວຊົງລູກເຂີຍຫຼ້າ V2 ອີກເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ ເຊັ່ນເກົ່າເຊັ່ນເດີມ ພີ່ນ້ອງເອີຍເນາະ ທີ່ວ່າບໍ່ໄດ້ລົງຄລິບຫຼາຍມື້ຫຼາຍວັນກະໄປຊ່ວຍງານດອງເພິ່ນພີ່ນ້ອງເອີຍເນາະ ສາມງານຕິດເລີຍພີ່ນ້ອງເອີຍ ບໍ່ໄດ້ຢູ່ບໍ່ໄດ້ນອນ 4 ມື້ຄັກ ເພາະວ່າຈັ່ງໃດເນາະພີ່ນ້ອງເນາະ ເຮົາເປັນເຂີຍເພິ່ນ ຄືວ່າແຫຼະເນາະ ບໍ່ໄປກໍບໍ່ໄດ້ ບໍ່ໄປນີ້ຖືວ່າຜິດກົດເພິ່ນພີ່ນ້ອງເອີຍເນາະ ເພິ່ນຊິໄໝ ວ່າຊັ້ນກໍໄດ້ເນາະພີ່ນ້ອງເນາະ ທາງບ້ານເມືອງເຮົານີ້ ຖ້າບໍ່ໄປ ເຊັ່ນ ງານດອງ ງານສົບນີ້ ເພິ່ນຊິໄໝກິນຄວາຍ ພີ່ນ້ອງເອີຍເນາະ ທາງເຮົາກໍຈຳເປັນຕ້ອງໄດ້ຖິ້ມວຽກຖິ້ມງານເພື່ອໄປແຫຼະເນາະພີ່ນ້ອງເນາະ ຈັ່ງໃດກໍຂໍໂທດຂໍອະໄພນຳພໍ່ແມ່ FC ເບິດສູ່ຄູ່ສູ່ຄົນເນາະ ເປັນຈັ່ງໃດພໍ່ແມ່ພີ່ນ້ອງ FC ເນາະ ບໍ່ແມ່ນລືມກັນເບິດແລ້ວບໍ່ເນາະ ທ່ານໃດຍັງບໍ່ລືມກໍຄອມເມັນເຂົ້າມາພີ່ນ້ອງເອີຍເນາະ ທາງເຮົາກໍຕ້ອງຂໍໂທດຂໍອະໄພທີ່ບໍ່ໄດ້ແຈ້ງພໍ່ແມ່ພີ່ນ້ອງ FC ລ່ວງໜ້າເນາະ ວ່າຊິໄປໃສໄປໃສກໍໄດ້ ມື້ອື່ນມື້ຮືກໍຍັງຊິມີຕໍ່ອີກພີ່ນ້ອງເອີຍເນາະ ກໍຖືວ່າບໍ່ໄດ້ນອນເລີຍເດ້ພີ່ນ້ອງເອີຍ ເບິດມື້ເບິດຄືນເນາະ ເຮັດຢູ່ເຮັດກິນ ຍໍເຂົ້າຍໍນ້ຳເພິ່ນພີ່ນ້ອງເອີຍເນາະ ແລ້ວກໍແຫ່ຄອກແຫ່ເຂີຍ ໄປຫາເຈົ້າສາວຫາເຈົ້າບ່າວນີ້ແຫຼະເນາະພີ່ນ້ອງເນາະ ການທີ່ເຮົາເປັນເຂີຍເພິ່ນນີ້ກໍບໍ່ແມ່ນງ່າຍໆ ພີ່ນ້ອງເອີຍເນາະ ຈັ່ງໃດກໍແວະວຽນເຂົ້າມາທາງເຮືອນຊານຂອງນ້ອງດາວອີກ ມື້ນີ້ກໍຮອບແລງພີ່ນ້ອງເອີຍ ຫາກໍມາແຕ່ງານ ອັນນີ້ກໍເນາະ ຫາກໍມາແຕ່ວຽກແຕ່ງານ ຫາກໍເລີກ ກໍເບົາບາງກໍມາອັບເດດກ່ອນພີ່ນ້ອງເອີຍເນາະ ຈັ່ງໃດກໍເນາະ ວ່າເປັນຈັ່ງໃດ ຄືວ່າຄືບໜ້າໄປຫຼາຍໆ ທາງເຮືອນຊານຂອງນ້ອງດາວພີ່ນ້ອງເອີຍເນາະ ຄືວ່າເຫັນເທກັນເປື້ອນ ກໍຄືຊິຮອບເຮືອນແລ້ວບໍ່ ຫຼືວ່າຈັ່ງໃດເນາະ ແລ້ວກໍຍ່າງເຂົ້າມາມື້ກີ້ນີ້ກໍເຫັນເທກັນເປື້ອນຕໍ່ໜ້າບານ ຕໍ່ໜ້າປະຕູເຮືອນຫັ້ນແຫຼະເນາະພີ່ນ້ອງເນາະ ຈັ່ງໃດກໍກ່ອນຊິໄປເບິ່ງໄປຊົມຄລິບກໍຢ່າລືມພີ່ນ້ອງເອີຍເນາະ ຢາກຝາກນຳພໍ່ແມ່ພີ່ນ້ອງ FC ນັ້ນແຫຼະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ຝາກກົດໄລກົດແຊ ກົດຕິດຕາມໃຫ້ແດ່ເດີພໍ່ແມ່ພີ່ນ້ອງເອີຍເນາະ ເພື່ອຊິໄດ້ຜ່ານກົດເກນຢູທູບໄວໆ ພີ່ນ້ອງເອີຍ. ໃກ້ເຂົ້າມາແລ້ວເນາະ ໃກ້ຊິຜ່ານອີກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກໍເນາະ ໄປພີ່ນ້ອງ ດຽວຊິພາພີ່ພານ້ອງໄປທັກທາຍເບິ່ງນ້ອງດາວເພິ່ນກ່ອນ ວ່າເປັນຈັ່ງໃດ. ທັງນ້ອງດາວເພິ່ນກໍໄປນຳກັນ ມື້ນັ້ນກະເພິ່ນກໍໄປຊ່ອຍງານໝູ່ເພິ່ນ ພີ່ນ້ອງເອີຍເນາະ. ເຫັນ ໄປພີ່ນ້ອງ ດຽວໄປທັກທາຍທາງນ້ອງດາວເພິ່ນກ່ອນ. ພີ່ນ້ອງເອີຍເນາະ ແຕ່ມາບັດນີ້ກໍຖືວ່າປ່ຽນແປງໄປຫຼາຍເດ້ພີ່ນ້ອງເອີຍເນາະ. ພີ່ ຢ່າງເຊັ່ນບັນໄດ ແລ້ວກະເທກັນເປື້ອນທາງນີ້ພີ່ນ້ອງເອີຍເນາະ. ຜູ້ອັນນັ້ນກໍເປັນກຳລັງໃຈໃຫ້ທາງນ້ອງຈ້ອຍເພິ່ນວ່າ ພີ່ ຮຽບຮ້ອຍ. ສະບາຍດີເດີ. ໂດຍ ສະບາຍດີ. ໂດຍ ໂດຍ ໂດຍ. ຕິດມື້ໃດອັນນີ້? ຕິດມື້ເຊົ້ານີ້. ໂອ້ ບໍ່ໄດ້ມາສີ່ຫ້າມື້ ຢາກແລ້ວເນາະ ມາບາດນີ້. ພີ່ນ້ອງເອີຍ ພໍ່ແມ່ພີ່ນ້ອງ FC ກໍຄືຊິເຫັນນຳກັນບໍ່ ຫຼືວ່າຈັ່ງໃດ? ອັນນີ້ກໍເນາະ ບາງທີອາດຊິເຫັນກ່ອນບ່າວຊົງອີກກໍມີ. ພີ່ນ້ອງເອີຍ ບາງເທື່ອບາງທີບ່າວຊົງອາດຊິມາຊ້າກວ່າພໍ່ແມ່ພີ່ນ້ອງອີກກໍເປັນໄດ້. ຈັ່ງໃດກໍເບິ່ງຊົມນຳກັນນີ້ແຫຼະພີ່ນ້ອງເອີຍເນາະ. ຢ່າຟ້າວລືມກັນເດີເນາະ. ເພິ່ນເທມື້ໃດນີ້ກັນເປື້ອນນີ້ ອັນກັນເປື້ອນຕໍ່ໜ້າ? ເທມື້ນີ້. ໂອ້ ກະເທ ເພິ່ນຢ້ານເພິ່ນຫານຳເມືອ. ເພິ່ນຫາກະເມືອ. ມີວຽກບໍ່ ຄືເມືອຕາເວັນແທ້ເນາະ? ເພິ່ນຫານຳມາເດ້. ຮະ? ເພິ່ນຫານຳມາ ເພິ່ນມາເທນີ້ແຫຼະ. ຫາກະມາ ມາແລ້ວກະເມືອ. ເພິ່ນມາຮອບບ່າຍເດ້. ເພິ່ນຊິເທມາຮອດໃສເດ້ນ້ອງດາວ? ເທຂຶ້ນມາພີ້. ໂອ້ ເທຂຶ້ນຄຸງພີ້ເລີຍ. ເທຂຶ້ນສ່ຳກັນກັບໂຕນັ້ນເລີຍບໍ່ ຫຼືວ່າຈັ່ງໃດ? ເທສະຫຼົບລົງໄປນີ້. ໂອ້ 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 ຄັກໆໆໆ ບໍ່ແມ່ນວ່າເທເຕັມໜ້າບ້ານເລີຍເນາະ? ບໍ່ແມ່ນ ມັນງົບຫຼາຍຢູ່ ຄັນເທເຕັມໜ້າບ້ານ. ມັນກະຊິເບິດຫຼາຍງົບກະ. ເອົາແລ້ວ ອັນນີ້ມັນໄດ້ສະ ນ້ອງດາວບໍ່ໄດ້ຕິດຂຶ້ນບໍ່? ໂຕນີ້ບໍ່? ແມ່ນໆໆ. ຍັງບໍ່ຮູ້ ເພາະວ່າກະໂຫຼສີຂາວບໍ່ພໍ. ກະໂຫຼເບິດອີກແລ້ວ. ເບິດອີກແລ້ວໄດ໋ພີ່ນ້ອງເອີຍ. ສີຂາວໝົດ. ມັນໃສ່ຈັກແກັດ ໂຕບັນໄດນີ້? ສອງແກັດ. ສອງແກັດ. ສອງແກັດກໍໄດ້ພີ່ນ້ອງເອີຍ. ແຜ່ນດຽວ. ເອົາ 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 ສະເບິ່ງໄປນຳກັນວ່າຊິເປັນຈັ່ງໃດ ພີ່ນ້ອງເອີຍ ວ່າເພິ່ນຊິເອົາແນວໃດຕໍ່. ເອົາ ລໍເບິ່ງນຳກັນເດີພີ່ນ້ອງເອີຍເນາະ. ໜ້າຈະແລ້ວດອກມື້ນີ້. ບໍ່ແລ້ວເນາະ. ຕິດຂ້າງມັນນຳເດ້. ຮະ? ຕິດຂ້າງໂຕນີ້ນຳ. ອ້າວ ຍັງຊິໄດ້ຕິດຂ້າງພຸ້ນອີກ. ຕິດ. ກະໂຫຼຍັງຕິດນະ? ກະໂຫຼສີໂຕນີ້ຕິດ. ເອົາ ເປັນຈັ່ງໃດ ຄືວ່າອີຫຍັງ ແກະກະໂຫຼບໍ່ມື້ນະ? ຮຽບຮ້ອຍ ຕິດແລ້ວແລ້ວບໍ່ບາດນີ້? ຍັງບໍ່ແລ້ວ ເພາະວ່າຊິເອົາຂ້າງໃນໃຫ້ແລ້ວກ່ອນ ມັນເປັນງານແກ້ ມັນຊ້າທີ່ສຸດເລີຍ. ເປັນຈັ່ງໃດ ເບິ່ງໃນຄລິບຄືວ່ານ້ຳບໍ່ໄຫຼບໍ່ ຫຼືວ່າຈັ່ງໃດ? ແມ່ນ ນ້ຳບໍ່ໄຫຼ ນ້ຳມັນຫົງກາງ. ໂອ້ ອັນນີ້ກໍເຫັນຕັ້ງແຕ່ໃນຄລິບ ພີ່ນ້ອງເອີຍ ບໍ່ໄດ້ເຂົ້າມາເບິ່ງ ແລ້ວບໍ່ໄດ້ອັບເດດໃຫ້ພີ່ນ້ອງເບິ່ງເລີຍວ່າເປັນຈັ່ງໃດຈັ່ງໃດ. ຫຼາຍມື້ເຕີບບໍ່ໄດ້ເຂົ້າມາ ກະຖືວ່າເຮົາບໍ່ໄດ້ຢູ່ຫຼາຍມື້ເຕີບ ກະ ໂອ້ ຖືວ່າວຽກງານນີ້ກະຄືບໜ້າໄປໄດ້ຫຼາຍເຕີບໄດ໋ພີ່ນ້ອງເອີຍ. ຢ່າງເຊັ່ນເຮືອນນ້ອງຈ້ອຍກະແລ້ວລຽບຮ້ອຍ ຕິດລາວຮົ້ວ ແລ້ວກະຕັ່ງນັ່ງ. ຢ່າງເຊັ່ນເຮືອນລຸງຖ້ວຍກະມີການກໍ່ຂຶ້ນໄປໄດ້ຫຼາຍເຕີບແລ້ວພີ່ນ້ອງເອີຍ. ແລ້ວເທກັນເປື້ອນຮອບເຮືອນນີ້ເດ້ ເພິ່ນເທມື້ໃດນະ? ເທວານນີ້ແຫຼະ ກັບມື້ຊືນຫັ້ນ. ໂອ້ ສອງມື້. ໂອ້ ບໍ່ໄດ້ຢູ່ສີ່ຫ້າມື້ ເຂົ້າມາຈັດແປກຫູແປກຕາ ຢັນຕື່ນໂລດ. ຖືວ່າໄດ້ຫຼາຍອີ່ຫຼີພີ່ນ້ອງເອີຍ. ວຽກເຮົາກໍຄືບໜ້າໄປໄດ້ຫຼາຍຢູ່. ໃຜຮັບຈອບເທ ອັນເທກັນເປື້ອນນີ້? ຕ້ອງຊ່າງກົດເພິ່ນ. ໂອ້ ທາງຊ່າງພຸດກັບພັນລະຍາເພິ່ນ. ໂອ້ ໂຕນີ້ກໍຍາກຢູ່ເດ້ເນາະ ໂຕນີ້ກໍ ແມ່ນ ຍາກ. ຖືວ່າເຈົ້າເຮັດເອງເບິດເລີຍບັນໄດນີ້? ແມ່ນ ເຮັດເອງເບິດເລີຍ. ໂອ້ ບໍ່ໃຫ້ຄົນອື່ນກ່ຽວກັນໄດ້ ຢ້ານມັນບໍ່ງາມບໍ່. ອັນນີ້ກໍແນ່ເນາະ ມັນບໍ່ງາມກໍເຈົ້າຂອງເຮັດເອງ ບໍ່ໄດ້ຕິໃຜອີກ. ບໍ່ງາມໃນຕາເຮົາ ເຮົາແກ້ເອງ. ນັ້ນແຫຼະ ເຮືອນເຈົ້າຂອງບໍ່ໄດ້ບໍ່ຄັກກະແປງເອົາແຫຼະ. ຄືຫ້ອງນ້ຳມັນໄດ້ແກ້ຊ້າບັດນີ້. ນັ້ນແຫຼະ ເຮົາຊ້າ ອັນໃດທີ່ເຮົາບໍ່ໄດ້ເບິ່ງນຳ. ແມ່ນ ເພາະວ່າເຮົາມື້ນັ້ນກໍເຮົາບໍ່ໄດ້ເຂົ້າເບິ່ງນຳເພິ່ນ ເພາະວ່າເຮົາກໍປູເຮືອນຄົວ. ມັນກໍຄືວ່າແຫຼະເນາະ ເຮົາສ້າງບໍ່ໃຫຍ່ສ່ຳເພິ່ນ. ແມ່ນ ຊິໄປຈວດເພິ່ນມັນກໍຊິບໍ່ຄືອີກແຫຼະ. ໂດຍ ໜຶ່ງມາເພິ່ນກໍເປັນຜູ້ໃຫຍ່ກວ່າເຮົາແດ່. ໂດຍ ເຮົາບໍ່ຢາກກ້າຈວດໄປແຫຼະເນາະ ຖ້າເຫັນກໍໄດ້. ນອກຈາກຊະວ່າມັນແຮງ ຮ້າຍແຮງອີ່ຫຼີ ຈັ່ງຊິກ້າ. ມັນຮ້າຍແຮງ ແຖວນ້ຳບໍ່ໄຫຼບໍ່ໄດ້. ມັນຕ້ອງໄດ້ເຫັນຊະກ່ອນ ແລ້ວຊະກ່ອນ ແລ້ວຈັ່ງໄດ້ຈວດອີ່ຫຍັງ. ກໍຄືນີ້ແຫຼະບັດນີ້ ງານມັນຊິແລ້ວກໍບໍ່ແລ້ວ. ນັ້ນແຫຼະ ເຮົາເຮັດຜິດພາດມາລະຊ້າ ຜູ້ໜຶ່ງເຮັດ ຜູ້ໜຶ່ງແກະອີກ ຖືວ່າເຈົ້າເປັນຄົນຮັບໂທດບາດນີ້. ຜິດຕົວເອງແກ້. ຄັນຕົວເອງເຮັດຜິດຕົວເອງແກ້ນີ້ຍັງຊິເປັນມາຖາກໜຶ່ງຢູ່. ແມ່ນ ອັນນີ້ເພິ່ນເຮັດເຈົ້າແກ້ນີ້ ບໍ່ຈັກປານໃດແລ້ວເນາະ. ຜູ້ໜຶ່ງເຮັດ ຜູ້ໜຶ່ງແກ້ນີ້ ຫາກຈຳເປັນ ມັນຕ້ອງໄດ້ແກ້ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍແຕ່ງໃຫ້ເຮົາມາລຸຍແຫຼະເນາະ. ພີ່ນ້ອງເອີຍ ຮຽບຮ້ອຍ ຮອບເລີຍບໍ່ ຫຼືວ່າຈັ່ງໃດອັນນີ້? ຮອບ ຍັງແຕ່ວ່າທໍ່ຫ້ອງນ້ຳ. ຍັງທໍ່ແຕ່ທໍ່ຫ້ອງນ້ຳໂຕສອງທໍ່ນັ້ນລະຫວາ? ໂດຍ. ນອກນັ້ນກໍຖືວ່າຮອບແລ້ວຮຽບຮ້ອຍເນາະ. ເບິດໄປຈັກສອບແລ້ວ ໝວກປູນໝວກຫຍັງນີ້? ເທົ່າໃດ? ໝວກປູນແດງທີ່ວ່າເທພື້ນນີ້ນະ. ໝົດຫຼາຍແລ້ວເດ້. ໂອ້ ປູນ 50 ສອບ. ອໍ ຕ້ອງໃຊ້ຫຼາຍຂະໜາດນັ້ນເນາະ. ຍັງເຫຼືອກໍ ໂອ້ຍ ຍັງເຄິ່ງໜຶ່ງພຸ້ນແຫຼະຂ້ອຍວ່ານີ້. ບໍ່ເຫຼືອດອກ ໜ້າຈະພໍດີພໍເລີຍ. ເພາະວ່າຍັງຊິເທຂຶ້ນມາຈຸດນີ້ແດ່. ໂອ້ ພີ່ນ້ອງເອີຍ ຖືວ່າເທຂຶ້ນມາທາງນີ້ ທາງນີ້ ເທມາພີ້. ໂອ້ ໂຕນີ້ກໍເທຕາມແບບໃໝ່ນີ້ເລີຍ. ແມ່ນ. ນີ້ພີ່ນ້ອງເອີຍ ຊິໄດ້ເທຕາມແບບໃໝ່ນີ້ຂຶ້ນມາ. ຕາມເຮົາກໍຍ່າງໄປນີ້ອອກເລີຍ. ໂອ້ ກໍໄກແນ່ເນາະ ບໍ່ເປື້ອນປານໃດ. ແມ່ນ. ຊິຍ່າງໄປພີ້. ເອົາແລ້ວໝວກສີນັ້ນເດ້ ສີບານປະຕູໂຕວ່າ ທີ່ວ່າມັນເພາະອອກຫັ້ນນະ. ຍັງບໍ່ຮູ້ ຍັງບໍ່ມີງົບເຂົ້າ. ຍັງບໍ່ມີງົບເຂົ້າມາ. ໂອ້ຍ ບາດນີ້ແລ້ວເນາະ ອາດຊິຄືບໍ່ຄືແລ້ວຂ້ອຍວ່າ ຄັນລະສົມມຸດວ່າບໍ່ມີງົບເຂົ້າມາກະເນາະ. ຫຼຽວເບິ່ງແຕ່ຂ້າງນີ້ພັດງາມ ບັດໄປເບິ່ງແຕ່ຂ້າງນັ້ນພັດບໍ່ຢາກປານໃດ. ເພາະວ່າມັນບໍ່ຖືກນ້ຳໄດ້ຂ້າງນີ້. ຈັກມັນເປັນສີແບບໃດເນາະ ມັນຄືຫຼອກ. ເຮືອນນ້ອງຈ້ອຍໄດ້ບໍ່ໄດ້ຖືກນ້ຳບໍ່ ຫຼືວ່າຈັ່ງໃດມື້ນະ? ກໍບໍ່ຮູ້ ຖືກ ເຮືອນນ້ອງຈ້ອຍມັນບໍ່ຖືກນ້ຳປານໃດເດ້. ບໍ່ວ່າເຮືອນເຈົ້າມັນຮັບຝົນແນ່ມື້ນັ້ນເນາະ ລົມກໍລົມແຮງ. ແມ່ນວ່າຂ້າງນີ້ນະ ຝົນມັນເຂົ້າໄປທາງນີ້ແຫຼະ ມັນຕີມາທາງນີ້ນະ. ບໍ່ວ່າເນາະ ສີນີ້ຊິບໍ່ທົນຝົນບໍ່ທົນລົມບໍ່ ຫຼືວ່າຈັ່ງໃດ? ທົນແດດມັນບໍ່ທົນຝົນ. ທົນແດດບໍ່ທົນຝົນ ປານບໍ່ວ່າ ທົນແດດບໍ່ທົນຝົນ. ເອົາຈັ່ງໃດຕໍ່ບາດນີ້ ມື້ນີ້ ຊິພັກຜ່ອນ ມື້ອື່ນລຸຍຕໍ່. ຕັດໄວ້ບໍ່ ຫຼືວ່າຈັ່ງໃດ? ຕັດໄວ້ ເພາະວ່າທາງຍີ່ປຸ່ນເຂົາຊິສາບເລີຍ. ອໍ ສາບຕົວໃດນະ? ຕ້ອງໄດ້ສາບອີກ ຂຶ້ນອີກເທື່ອໜຶ່ງ. ພີ່ນ້ອງເອີຍ ຍັງຊິໄດ້ສາບອີກເທື່ອໜຶ່ງ. ອັນນີ້ກະ ຄັນເອົາຕົວເກົ່າເລີຍເດ້ ມັນເປັນຈັ່ງໃດນີ້ນ້ອງດາວ? ບໍ່ ມັນບໍ່ເຕັມນີ້. ມັນເປັນຈັ່ງໃດນີ້ນ້ອງດາວ? ບໍ່ ມັນບໍ່ເຕັມນີ້. ສົມມຸດເຮົາຊິປາດໃຫ້ເຂົ້າພຽງແຕ່ມັນບັດກາຍຕົວເຮົາຈັບດຽວມັນ. ມັນກາຍກົກເສົາເນາະ. ແມ່ນ ກາຍກົກເສົາ ເບິ່ງມັນຊິຂີ້ຮ້າຍ. ເພາະວ່າຕະກິດໜ້າກົກເສົາມັນນ້ອຍ. ແມ່ນ ເຮົາຈັບດຽວ ເຮົາຈັບດຽວອອກມາແລ້ວກົກເສົາມັນຊິໃຫຍ່ ແລ້ວກະມັນຊິລື່ນອອກມາ. ເຮັດຕຶງໜຶ່ງ. ເອົາ ພີ່ນ້ອງເອີຍ ເອົາ ໄປຊິປະມານນີ້ແຫຼະເນາະ. ຈັ່ງໃດກໍໄດ້ ດຽວມື້ອື່ນເຊົ້າ ຊິເຂົ້າມາອີກເທື່ອໜຶ່ງ ເພາະວ່າມີງານຂຶ້ນເຮືອນນ້ອງມາຍເພິ່ນ ພີ່ນ້ອງເອີຍ. ເປັນຈັ່ງໃດ ເພິ່ນກໍໄດ້ມາບອກຢູ່ບໍ່? ບໍ່ໄດ້ ຍັງບໍ່ມີໃຜບອກ. ເຊັດເນາະ ທາງເຮົາກໍຍັງບໍ່ໄດ້ມີໃຜມາບອກເດ້ ຫຼືວ່າເພິ່ນຊິເອົາຈັ່ງໃດ ຍັງບໍ່ໄດ້ມີໃຜມາບອກ. ບໍ່ຢາກ ບໍ່ມີໃຜບອກກໍບໍ່ໄປ. ເອີ ມັນກໍຊິແບບນັ້ນແຫຼະເນາະ ເພິ່ນບໍ່ບອກກໍຊິບໍ່ໄດ້ໄປຫັ້ນແຫຼະ. ເອີ ບອກກໍຄືບໍ່ໄປ ຈົບເທົ່ານີ້. ຫາກກໍໜ້າຊິຮອດຢູ່ດອກ ເພາະວ່າເຮົາກໍ ໂດຍ ເປັນຊ່າງມາເຮັດເຮືອນເພິ່ນແດ່. ຍັງບໍ່ຮູ້ຄືກັນ ລໍເບິ່ງ. ບໍ່ຮອດ ໂອ້ຍ ບໍ່ຮອດກໍ ມັນກໍຄືຊິບໍ່ງາມປານໃດແຫຼະຂ້ອຍວ່າ. ຈັ່ງໃດມັນກໍຕ້ອງຮອດຢູ່ດອກ ຫາກຈັກຮອດຊ້າຮອດໄວຫັ້ນແຫຼະ. ເອົາ ເຮັດເລີຍ ເບິ່ງໄປນຳກັນເນາະ. ຮຽບຮ້ອຍ ພີ່ນ້ອງເອີຍເນາະ ຊິປະມານນີ້ເດີ ຈັ່ງໃດກໍໄດ້ ດຽວລໍເບິ່ງລໍຊົມນຳກັນອີກ ພີ່ນ້ອງເອີຍ. ດຽວຊິເຂົ້າມາອັບເດດຢູ່ເລື້ອຍໆ ພີ່ນ້ອງເອີຍເນາະ. ສົມມຸດວ່າເຮົາວ່າງຈັ່ງໃດກໍ ຖ້າບໍ່ມີຕິດງານອີ່ຫຍັງກໍ ພີ່ນ້ອງເອີຍ ພີ່ນ້ອງເອີຍ ຄລິບນີ້ກໍຊິປະມານນີ້ແຫຼະເນາະ. ຖ້າເຮົາວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍ. ສຳລັບຄລິບນີ້ກໍຊິຂໍຈົບລົງພຽງສ່ຳນີ້ ພີ່ນ້ອງເອີຍ ກໍຂໍກ່າວຄຳວ່າ ສະບາຍດີ ສະບາຍດີ.